ເພາະວ່າທາງບ່າວຕູນອັນນີ້ພີ່ນ້ອງເອີຍ ສັງເກດມາສັກພັກໜຶ່ງແຫຼະ ຕັ້ງແຕ່ທາງບ່າວຕູນເຂົ້າມາຢ້ຽມທາງນ້ອງເພິ່ນນີ້ ອັນທາງອ້າຍຖາມແດ່. ໂດຍ. ເພາະວ່າສັງເກດມາແລ້ວກະຢາກຖາມດົນເຕີບແລ້ວລະ. ໄດ້. ໄດ້ເນາະ? ໄດ້. ຖ້າວ່າອ້າຍຖາມ ຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ເປັນຫຍັງເດີ. ໂດຍ. ນີ້ເຈົ້າ ເຫຼືອແຕ່ຊອງເພິ່ນເຈົ້າ ເຫຼືອໝາກກະແຕ້ເນາະ. ເປັນແນວໃດ? ເປັນແນວໃດເພິ່ນ? ຕອນແລງໆເນາະພີ່ນ້ອງ ຊ່ວງແລງໆ ບັນຍາກາດເຢັນ. ສະບາຍດີລະ ສະບາຍດີ ພົບເຈີເດີພີ່ນ້ອງເດີ. ເອົາ ກາບສະບາຍດີ ແລະ ສະຫວັດດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຄ່ອຍຄ່ຳລົງແລງກະພໍດີ ໂອ້ ຄືຊິເຫື່ອໄຫຼໄຄຍ່ອຍຄັກແທ້. ອັນນີ້ໄປໃຫ້ອ້າຍນີ້ ໂອເຄເນາະ. ເອົາ ວ່າແນວໃດເລື່ອງນ້ຳເລື່ອງໃນເຈົ້າ? ນ້ຳບໍ? ທີ່ວ່າເຮົາຈະ ບໍ່ຊຽງລາວຍັງບໍ່ມາເດ້. ອໍ ລາວເມືອເຮືອນ. ຖ້າບໍ່ຊຽງມາກ່ອນບໍ? ໂດຍ. ງົບນຳບໍ່ຊຽງບໍລະ? ໂດຍ. ທີ່ເພິ່ນຈະເດີນນ້ຳມາໃຫ້ນີ້. ໂດຍ. ຊື້ທໍ່ຊື້ຫັ້ນຊື້ນີ້ນີ້ບໍ? ຊື້ທໍ່ຊື້ຫຍັງມານີ້ບໍ? ໂດຍ ຊື້ທໍ່. ປາຕູນກໍຍັງບໍ່ເຄີຍເດີນເບິ່ງຈັກເທື່ອໃດ ບໍ່ຮູ້ວ່າມັນຊິໄປແບບໃດມາແບບໃດ. ນ້ຳບໍ? ໄປບໍ? ເລາະເບິ່ງດູ ໄປ ພາທາງໃດ ຂຶ້ນທາງໃດແດ່? ທາງນີ້. ພາ FC ເພິ່ນໄປເບິ່ງອີກຈັກຮອບໜຶ່ງເນາະ. ໂດຍ. ເລາະໄປນີ້ເນາະ. ທາງນີ້. ທາງນີ້ບໍ? ໂອເຄ ອັນນີ້ກໍກ້ວຍເຈົ້າບໍ່ລະ? ຕົວນີ້ ຮະ ແມ່ນ ແມ່ນໝົດ. ແມ່ນເບິດເລີຍບໍ່ແຖວນີ້ນະ? ໂດຍ. ໂອ້ ແຕ່ວ່າພໍໄດ້ປູກຕາມແຄມນີ້ເນາະ. ໂດຍ. ເຮີບ ນີ້ກ້ວຍດີ ໂອ້ ງາມດີພີ່ນ້ອງ. ໝາກຫຸ່ງ ໝາກຫຸ່ງເຈົ້າບໍ່ນີ້? ໝາກຫຸ່ງເຈົ້າບໍ່? ແມ່ນ ໝາກຫຸ່ງນ້ອງ. ອໍ ສອງໝາກ. ມື້ກີ້ນີ້ກະຂາຍກົກໂຕນັ້ນເຫັນ. ເນາະ ດຽວໃຫ້ຊິຖາມກ່ອນ. ໂດຍ. ຖ້າສົມມຸດວ່າເດີນທໍ່ນີ້ ຊິເດີນຂຶ້ນມານີ້ບໍ? ໂດຍ. ເລາະຕາມແຄມມານີ້. ໂດຍ. ວາງທໍ່ເລາະມານີ້ ໄປນີ້ບໍ? ໂດຍ. ອໍ ແລ້ວກໍມາຂະ ຜັກຂະ. ໃສຜັກຂະ? ຫັ້ນເດ້ ບ່ອນກົກກ້ວຍນັ້ນແຫຼະ ແຕ່ໝົດເຂົາເດັດກິນແລ້ວໃບມັນ. ດຽວມັນກໍແຕກ ດຽວມັນກໍແຕກ ບໍ່ເປັນຫຍັງ ດຽວມັນກໍອອກໃໝ່ ຜັກຂະນັ້ນ. ໂອ້ ລົງພຸ້ນ ລົງຮອດພຸ້ນບໍ່? ໂດຍ. ອໍ ມັນເປັນສາຍຮ່ອງເດ້ພີ່ນ້ອງເນາະ ທາງນີ້ກໍໄດ້. ໂອ້ ກ້ວຍ ມີແຕ່ເຄືອງາມ ເບິ່ງນີ້ ບໍ່ຫຼົ່ນກໍໄດ້ຕັດໄດ້ນີ້ເນາະນ້ອງເນາະ. ວ່າສອງເຄືອນີ້ບໍ່ຫຼົ່ນກໍຈັກໜ້ອຍກໍໄດ້ຕັດຂາຍໄດ້ນີ້ເນາະ. ໂດຍ. ໄປເລາະເບິ່ງກ່ອນພີ່ນ້ອງເອີຍ. ອຶບ ລົງມານີ້ແມ່ນບໍ່? ໂດຍ. ແລ້ວກໍຊິໄດ້ແຕ່ງໄດ້ນີ້ເນາະ ໃບກົງໃບກ້ວຍເນາະ. ໂດຍ. ແຕ່ງມັນ ໃບຊ້ອນຕົວໃບມັນ ແຕ່ວ່າຮູ້ສຶກເມື່ອຍໆນຳ ແລ້ວກໍເອື້ອຍມາເດ້ ກໍເລີຍຫຼິ້ນນຳເອື້ອຍເລີຍ. ເພາະວ່າຫຍັງພີ່ນ້ອງເອີຍ ທາງບ່າວຕູນຊິອ່ອນໃບກ້ວຍ ຄືຢູ່ທາງບ້ານຫຍັງເຮີ້ຍ? ບໍ່ ມັນຢ້ານກົບຢູ່. ອໍ ຂຽດ ຂຽດກະປາດ ອ້າຍຮູ້ບໍ່? ອັນຖ້າວ່າຄືຢູ່ທາງບ້ານເຮົານີ້ ໄດ້ຊື້ກັນພຸ້ນນະ ຊື້ກັນ ເພາະວ່າຫຍັງຕິ ງານແຕ່ງງານລອງ ອັນນີ້ ງານບຸນງານຫຍັງ ພີ່ນ້ອງ ໂດຍ ເພິ່ນຫໍ່ເຂົ້າຕົ້ມເຂົ້າຕາບເນາະ ຫໍ່ເຂົ້າຕົ້ມ ໂດຍ ຂະໜົມມົກ ຢູ່ທາງບ້ານບັດຫາຍາກຫຼາຍໆ ມັນບໍ່ຄ່ອຍມີຫັ້ນນະ ກໍຢູ່ທາງພີ້ນະຫຼາຍຄັກ. ໂດຍ ຢູ່ທາງພີ້ ນອນບໍ່ຕຸນນະ. ອໍ ມັນເປັນສາຍຮ່ອງນ້ຳນັ້ນເລີຍນີ້ເນາະ. ຕໍ່ຂຶ້ນທາງນັ້ນ. ຮະ? ວ່າທໍ່ນ້ຳ. ອໍ ມາລອດໃຕ້ສະພານນີ້. ໂດຍ. ນີ້ເດ້ພີ່ນ້ອງ. ເຂົາຈູດຢູ່ໃສເນາະ? ເຮີ້ຍ ເຮີ້ຍ ບໍ່ແມ່ນມັນຊິລາມໄປຮອດໄຮ່ນ້ອງບໍ່? ຕາຍຄັກປານນີ້ ລາມລະເຮັດແນວໃດຕໍ່ອີກ ຄັນມັນບໍ່ໄໝ້ໝົດ ກໍທາງແລ້ວ ມັນຊິບໍ່ຮຽບຮ້ອຍຊະບໍ່ເຮີ້ຍ? ຈັກແລ້ວ ຢ້ານເຂົາຈູດບ່ອນຍັງໂບງກະຕິດແຫຼະກັບໄຮ່ນ້ອງ ບໍ່? ແມ່ນ ມັນບໍ່ໄກປານໃດນະ. ເຮັດແນວໃດຖ້າສົມມຸດວ່າມັນໄໝ້ຮອດໄຮ່ເຈົ້ານະ? ນ້ອງກໍບໍ່ຮູ້ຄືກັນແລ້ວ ກໍຕ້ອງຮື້ແລ້ວ ປ່ອຍໃຫ້ມັນໄໝ້ໂລດເດ້ເນາະ. ຕ້ອງໄປທາງພຸ້ນແລ້ວເນາະ ເມືອທາງ ກັບທາງ ແມ່ນ ອ້ອມພຸ້ນໄດ້ຫຼາຍ ເພາະວ່າບໍ່ຕູນຍັງບໍ່ເຫັນໄດ້ພີ່ນ້ອງວ່າເລາະໄປແບບໃດ. ໂດຍ ປາເຮີ້ຍ ແມ່ນບໍ່? ບໍ່ແມ່ນ ບໍ່ແມ່ນບໍ່? ໂດຍ ນຶກວ່າປານະ. ດຽວ ມີຢູ່ບໍ່ກັນເຫຼົ່າແຄປາ ສົມມຸດວ່າຫາ ກາງຄືນບໍ່? ກາງຄືນນະ ແມ່ນ ມັນມີ ແຕ່ວ່າມັນມີປານ້ອຍ ປາໃຫຍ່ບໍ່ມີ. ໂອ້ ປານ້ອຍລະຄັກ. ເຈີຜີເນຍ. ຮະ? ບໍ່ ນ້ອງຢອກ. ເວົ້າຈັບເຈືອ. ຮະ? ອີຫຍັງ? ບໍ່ໄດ້ໄປເດ້. ບໍ່ ນ້ອງຢອກວ່າ ຢອກເນາະ ຢອກ. ໂອ້ຍ ຢ້ານນະເຮົາ. ຢ້ານຜີບໍ່? ຢອກ. ຂະໜາດນ້ອງໄປໄກ ສາມຄົນບໍ ສາມຄົນໄປການມື້ນັ້ນ ພຸ້ນແຕ່ນ້ຳເຊຈົນຮອດເຮືອນນີ້ຍ່າງ ບໍ່ຢ້ານ. ເຈົ້າບໍ່ຢ້ານ? ບໍ່ຢ້ານ. ຢ້ານເດ້ ແຕ່ວ່າໄປຜູ້ດຽວນີ້ຢ້ານຄືກັນ ແຕ່ວ່າໄປສອງຄົນສາມຄົນບໍ່ຢ້ານ. ໂອ້ ຊິເລາະລົງມານີ້ເນາະ. ໂດຍ. ຢາກເຈີຜີແດ່ແມ່ວ່າຊັ້ນເນາະ ບ່າວຕູນກໍຢ້ານເດ້ເຮີ້ຍ. ລະຫວ່າງທໍ່ເພິ່ນຂຶ້ນເທິງພຸ້ນແລ້ວເນາະ. ໂດຍ. ຕິດໂຕນີ້ຄືໄດ້ເນາະ. ຕິດແລ້ວແບບວ່າຕ້ອງຕິດລະຂຶ້ນບ່ອນສະພານຢູ່ເທິງນັ້ນເຫັນ ຜູ້ໜຶ່ງກໍຈັບຢູ່ນີ້ເນາະ. ສົມມຸດວ່າຜູ້ໜຶ່ງນະກໍຈັບຢູ່ນີ້ ໂດຍ ແບບວ່າເຮົາຕ້ອງເອົາລົງເບື້ອງນີ້ແລ້ວກໍເອົາຂຶ້ນໄປ ແລ້ວກໍເກາະບ່ອນນັ້ນອີກ ເຫັນ ແມ່ນ ແລ້ວກໍຂຶ້ນທາງເຮືອນນັ້ນເດ້. ໂດຍ. ໂອ້ຍ ເປັນຕາຢ້ານເວີຍ ມີອີຈົງອີເຈຍຈັກ. ເນາະ ສົມມຸດ ຂໍອະນຸຍາດບັດນີ້ ມັນມີນົກຕິດຢູ່ນີ້ ອ້າຍຊິເອົາໄປກິນ ຫຼືອ້າຍຊິໄປປ່ອຍ? ຮະ? ນົກ ຖ້າວ່ານົກມັນຕິດໃນນີ້ ມອງນີ້ ຖ້າສົມມຸດວ່ານົກມັນຕິດຢູ່ຕາຂ່າຍນີ້ບໍ່? ໂດຍ. ວ່າອ້າຍຊິເຮັດແນວໃດ ຊິເອົາກິນຫຼືຊິປ່ອຍ? ໂດຍ. ໂອ້ ຄັນມັນບໍ່ທັນຕາຍກໍປ່ອຍ. ແຕ່ວ່າມັນຕາຍແລ້ວກໍເຮັດແນວໃດຊະ? ເຮົາກໍກິນ ຖິ້ມ ກໍປະຢູ່ມອງນີ້ແຫຼະ ຂອງເຂົາ. ເຮົາກໍບໍ່ທັນບຸກເປັນລະບາດນີ້ພີ່ນ້ອງເອີຍ. ໂຍ ເຮົາກໍຂໍນຳເພິ່ນນີ້ແຫຼະ. ເອົາ ນີ້ເດ້ພີ່ນ້ອງເອີຍ ເພິ່ນລັກຕາຂ່າຍ. ໂອ້ ແຕ່ວ່າເພິ່ນກໍໄດ້ຢູ່ບໍ່ເຮີ້ຍ? ໝານຢູ່ບໍ່? ລອດໄປນີ້ເນາະ. ໂດຍ. ໂອເຄ ເຫັນແລ້ວພີ່ນ້ອງເນາະ. ສົມມຸດວ່າໄປຕໍ່ອອກແຍກອອກມານີ້ ຊິແຍກຢູ່ໃສນ້ອງ? ສົມມຸດວ່າເຮົາຊິຕໍ່ເຂົ້າເມືອເຮືອນເຈົ້ານີ້ ຊິແມ່ນສາຍນ້ຳສາຍໃດໄປພ່ວງເອົາຢູ່ໃສ? ບ່ອນພຸ້ນ. ມີໜອງຄືກັນບໍ່? ບ່ອນພຸ້ນມັນມີສາມແຍກ. ເຮົາຊິຂຶ້ນໃສບາດນີ້? ຂຶ້ນທາງສວນມັນສາວກຸງມີນີ້. ໄປ ຂຶ້ນດີໆເດີ. ເຈົ້າ ເຈົ້າ ໂອ້ຍ ເຮີ້ຍ ອັນນີ້ທໍ່ໂຕນີ້ເດ້ຊະ? ຂຶ້ນໄປບ້ານຢູ່ພຸ້ນ. ທໍ່ໄປຊິໄດ໋. ໂດຍ. ໂອ້ ຂຶ້ນໄປບ້ານທາງພຸ້ນບໍ່? ໂດຍ. ປ້າ ລາວແຮງສູງເນາະ ໄຫຼຢູ່ບໍ່ຫະ? ໄຫຼ. ໂອ້ ໂອເຄ ເຫັນເຂົາວ່າຢູ່ພີ້ມັນສູງນີ້ ບ່າວຕູນວ່າໜ້າຈະໄດ້ ເພາະວ່າ ກົກນ້ຳ ບ່ອນກົກໝາກມີນັ້ນແຫຼະ ບ່ອນນ້ຳໄຫຼນະ. ອໍ ໄຫຼຈາກທໍ່ໂຕນີ້ແມ່ນບໍ່? ໂດຍ. ໂອ້ ຂຶ້ນພູ້ພີ່ນ້ອງ ກົກໝີ້ ປູ້ ສູງເດ້ຢູ່ນີ້. ຖ້າລະດັບນີ້ມັນນ້ຳໄຫຼຂຶ້ນຮອດພຸ້ນນີ້ ເຮືອນນ້ອງເພິ່ນກໍຊິໄດ້ຢູ່ເບິ່ງນີ້ ຄືຢູ່ ດີໃຈແລ້ວ ຖ້າມັນໄຫຼ. ໄຫຼ ມັນໄປໃສຊິບໍ່ໄດ້ ຂະໜາດຂອງເຂົາມັນກໍຍັງໄຫຼເນາະ. ໂດຍ. ເອີ ເຂົາພວກມາແຕ່ ກໍໄປທາງນີ້ເລີຍຫວາ? ໂອເຄ ທາງມັນງ່າຍເດີນ້ອງ. ໂດຍ. ໄປ ບົນເມືອເພິ່ນແຫຼະເຮົາ. ມັນໃຜໂຕນີ້? ມັນຊາວກົງມີ. ໂອ້ ຢູ່ສົນທາງນີ້ເນາະ. ແບບນີ້ແຫຼະມັນເປັນ. ອັນຖາມນີ້ ມັນເກີດຈາກຫຍັງອັນນີ້ເນາະ? ຖ້າສົມມຸດວ່າແບບຊີ້ນີ້ບໍ່ງາມແມ່ນບໍ່? ໂດຍ. ເປັນຄືກັນບໍ່? ນີ້ມັນເປັນອັນນີ້ອ້າຍ. ຮະ? ບໍ່ ອ້າຍວ່າບໍ່ເປັນ ແບບນີ້ແຫຼະມັນເປັນ ເປັນຫົວນະ. ໂດຍ. ເອົ້າ ຢ້ານວ່າ ຢ້ານແມ່ນແບບຕົ້ນມັນບໍ່ງາມແຫຼະ ຢ້ານວ່າບໍ່ເປັນຫົວຫັ້ນນະ. ມັນເປັນ ຮະ? ມັນເປັນແບບນີ້. ບໍ່? ໂດຍ. ດຶກແທ້ເນາະ ແຕກບໍ່ຍຸບໍ່ຍຸຍນີ້ແມ່ນຫົວມັນບໍ່? ມັນນ້ອງເປັນແບບນີ້ແຫຼະນ້ອງ. ບໍ່? ກໍຄືຊິບໍ່ງາມແຫຼະເນາະ. ໂດຍ. ບໍ່ງາມ ຄັນເປັນ ປີນີ້ບໍ່ໄດ້ເປັນ ປີນີ້ປີກາຍພຸ້ນເປັນ. ຖ້າວ່າໄວແບບຊີ້ນີ້ຄັກນີ້ ແມ່ນມັນສົມບູນນະ. ໂດຍ. ເນາະ. ໂດຍ. ສົມບູນແບບນີ້ນີ້. ອ້າຍກໍເຄີຍເຮັດບໍ່ ຫຼືວ່າບໍ່ເຄີຍເຮັດ? ປູກມັນນີ້? ໂດຍ. ບໍ່ເຄີຍຈັກເທື່ອ. ມີແຕ່ໜາມເນາະເຮີ້ຍ ຍັງບໍ່ເຄີຍອ້າຍນະ. ໂດຍ. ແຕ່ວ່າທັງເອື້ອຍທັງອ້າຍນະເພິ່ນປູກຢູ່. ໂດຍ. ແຕ່ວ່າມີທີ່ນິດໜ້ອຍ ພີ່ນ້ອງ ປູກກໍໄດ້ກໍບໍ່ໄດ້ດອກ. ແນ່ວ່າບໍ່ເປັນ ມັນຄືແຕກແບບນີ້? ຮະ? ບ່ອນທີ່ແບບບໍ່ມີຕົ້ນມັນນັ້ນມັນບໍ່ແຕກ ອັນນີ້ເປັນບ່ອນຕົ້ນມັນ ມັນແຕກແບບນີ້ ນ້ອງຄິດວ່າມັນເປັນ ຫົວມັນນະ. ໂດຍ. ເຄຍເບິ່ງເປັນຫຍັງ? ຢ້ານ ຢ້ານສາວກົງມີ ຢ້ານສາວກົງມີໃຫ້. ເຈົ້າເອີ້ນນ້ອງກົງມີນີ້ ເອີ້ນແນວໃດ ເອື້ອຍບໍ່? ນ້ອງ. ຮະ? ນ້ອງ. ນ້ອງບໍ່ຊະ? ໂດຍ. ເອົ້າ ເວົ້າໄປແຫຼະ. ເອົ້າ ເວົ້າໄປ. ເອື້ອຍ 24 ແລ້ວວ່າອາຍຸລາວ 21 ປີ. ບໍ່ ແບບວ່າເອີ້ນໃນນາມຫັ້ນນະ. ໃນນາມ ໃນນາມຄື ແມ່ຂອງເຈົ້ານີ້ເປັນນ້ອງຂອງພໍ່ກອງມີບໍ່? ໂດຍ. ຫາກແຕ່ວ່າຖ້າເອີ້ນໃນນາມນີ້ ຄືທາງອ້າຍນີ້ຊິເປັນລູກເອື້ອຍລູກນ້ອງໃດ໋. ກະເອື້ອຍ ສາວກົງມີຮ້ອງ. ຮ້ອງເຈົ້ານະເອື້ອຍ. ໂດຍ. ແຕ່ບໍ່ມັກຮ້ອງເອື້ອຍ ມັກຮ້ອງອອກຊື່. ຄືຈັ່ງຊີ້ ຄັນສົມມຸດວ່າຄືຢູ່ທາງແຖວບ້ານອ້າຍ ສົມມຸດວ່າຄືເຈົ້ານີ້ເນາະ. ໂດຍ. ແມ່ເຈົ້າເປັນນ້ອງຂອງພໍ່ນ້ອງກອງມີນີ້. ໂດຍ. ແຕ່ເອີ້ນໃນນາມນະ ເຈົ້ານີ້ ເອີ້ນສາວກອງມີນີ້ ເອື້ອຍ ເອື້ອຍ. ແລ້ວລຸ້ນນ້ອງໃຫ້ຮ້ອງເອື້ອຍ. ໃນນາມແບບວ່າລູກເອື້ອຍລູກນ້ອງຫັ້ນນາ. ໂດຍ. ເຂົ້າໃຈຢູ່ບໍ່? ເຂົ້າໃຈ. ແບບວ່າ ເພາະວ່າແມ່ເຈົ້າເປັນນ້ອງພໍ່ລາວແມ່ນບໍ່? ໂດຍ. ເຈົ້ານີ້ກະເອີ້ນລາວນີ້ເອື້ອຍໃນນາມນະ ແຕ່ວ່າເກີດກ່ອນນະແມ່ນເຈົ້າເກີດກ່ອນ. ໂດຍ. ຫາກແຕ່ວ່າບັດພໍມາເອີ້ນອັນນີ້ກັນກະແມ່ນເຈົ້ານີ້ເປັນເອື້ອຍ ລຸ້ນເອື້ອຍເນາະ. ໂດຍ. ລື່ນກັນປີໜຶ່ງ ປີໜຶ່ງບໍ່? ເຈົ້າລື່ນກັນ 3 ປີ ລາວເວົ້າລາວ 21. ໂອ້ ແມ່ນແລ້ວເນາະ ເພາະວ່າເອີ້ນຕາມນາມນີ້ ເຈົ້າຊິເອີ້ນນ້ອງກອງມີນີ້ເປັນເອື້ອຍ. ໂດຍ. ຈັ່ງຊັ້ນໃດ໋ ຢູ່ທາງພຸ້ນຫັ້ນນະ. ໂດຍ. ບໍ່ຮູ້ວ່າທາງພີ້ເພິ່ນຊິເອີ້ນກັນຄືກັນບໍ່ ຫຼືວ່າແນວໃດພີ່ນ້ອງເອີຍ. ຕ່າງກັນ. ໂອ້ ງາມເດເນາະ ມັນເນາະ. ມັນ ໂຕງາມກໍງາມເນາະ. ມານອີກ ບໍ່ ຊິເວົ້າວ່າງາມ ບັດມານອີກ. ຢາກອອກຈັ່ງຊັ້ນເດ້ບໍ່? ເຈົ້າກໍມີມັນມານແລ້ວ. ໂທ້ ຮອດພີ່ນ້ອງເນາະ ມີແຕ່ວ່າທາງນີ້ແລະທາງນັ້ນກໍຖ້າທາງບໍ່ຊຽງຂຶ້ນມາກ່ອນ. ໂດຍ. ທາງບໍ່ຊຽງນະມີງົບເນາະ. ໂດຍ. ງົບທີ່ຈະນີ້ແຫຼະ ຈະດຶງນ້ຳມາໃຊ້ຫັ້ນແຫຼະ ເອົາອອກກຳລັງກາຍຊ່ວງຍາມແລງໆເດີພີ່ນ້ອງເດີເນາະ. ໂດຍ. ມາ ບາດນີ້ທາງກ່ອນຈະຄ່ຳຈະມືດ ໃຫ້ຖາມກ່ອນເດີ ເອົານັ່ງຢູ່ກ່ອນກໍໄດ້ ນັ່ງກ່ອນກໍໄດ້ ຢ້ານວ່າເມື່ອຍ ເພາະວ່າທາງບໍ່ຕູນອັນນີ້ພີ່ນ້ອງເອີຍ ສັງເກດມາສັກພັກໜຶ່ງແຫຼະ ຕັ້ງແຕ່ທາງບໍ່ຕູນເຂົ້າມາຢ້ຽມທາງນ້ອງເພິ່ນນີ້ ອັນທາງອ້າຍຖາມແດ່. ໂດຍ. ເພາະວ່າສັງເກດມາແລ້ວກໍຢາກຖາມດົນເຕີບແລ້ວລະ. ໄດ້. ໄດ້ເນາະ. ໄດ້. ຖ້າວ່າອ້າຍຖາມ ຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ເປັນຫຍັງເດີ. ໂດຍ. ທາງອ້າຍສັງເກດເບິ່ງໂຕເຈົ້ານະ ມັນຄືເຫຼືອງແທ້ ຜິວພັນເຈົ້ານະ ຄືເຫຼືອງແທ້. ບໍ່ໄດ້ເຈັບປ່ວຍບໍ່? ກະເຈັບຢູ່. ມີພະຍາດປະຈຳໂຕບໍ່? ມີ. ເປັນຫຍັງລະລະ? ໂດຍ ຂໍໂທດຂໍອະໄພເດີ FC ທັງຫຼາຍ ແລ້ວກໍນຳອ້າຍຄືກັນ ແບບວ່າຍາມນ້ອງຮອດປະຈຳເດືອນອີ່ຫຍັງມັນກໍເຈັບຫັ້ນ. ໂດຍ ແລ້ວນ້ອງໄປກວດແລ້ວ ມັນດົນແລ້ວນ້ອງໄປກວດຫັ້ນ ແລ້ວວ່າຫວຽດເວົ້າວ່າ ແບບວ່າມົດລູກອັກເສບຕອນນັ້ນ. ມົດລູກອັກເສບ? ໂດຍ. ເຈົ້າໄປກວດໄປພົບແພດພົບໝໍນີ້ແຕ່ດົນລະບໍ່? ດົນແລ້ວ. ຈັກປີ ຈັກເດືອນ? ໄດ້ລະ 2 ປີ 3 ປີ 3 ປີນີ້ແລ້ວ. ໄປຕອນນັ້ນນະ ໄປກວດຢູ່ໂຮງໝໍລາວຫວຽດຢູ່ເຊໂປນນີ້? ບໍ່ ໄປກວດຢູ່ຫວຽດນາມ. ກວດຢູ່ຫວຽດນາມເລີຍ? ໂດຍ ນ້ອງໄປຂາຍກ້ວຍລະກະກວດເລີຍ. ແລ້ວກະລະວາງຢາ ລະກະຄ່າກວດກັບວາງຢາ 300,000. ໂດຍ. ຄ່າກວດກັບຢາ. ໂດຍ. ເບິດລວມກັນທັງໝົດເທົ່າໃດເກາະ? 300,000. ໂດຍ 300,000 ດົງ. 300,000 ດົງ. ໂດຍ. ເປັນເງິນກີບເຮົາເທົ່າໃດເນາະ? 300,000 200,000 100,000 ຕໍ່ 80,000. ແສນດົງນີ້? ໂດຍ. ຕໍ່ 80,000 ກີບບ້ານເຮົາ. ໂດຍ. 200,000 ດົງ. 200,000 ເທົ່າໃດເກາະ? 300,000 ດົງ ວ່າເງິນລາວເຮົາ ແສນດົງຕໍ່ 80,000 200,000 ດົງກະເປັນເງິນກີບກະ ເງິນກີບລາວເຮົານີ້ກະ 160,000. ຍັງ 80 ເດ້. 160,000 ບວກ 80 ເປັນ 8 ບວກ 6. ເອົາ 160,000 ເອົາ 6 ມາບວກ 8 ເປັນ ຖ້າທາງໂທລະສັບໄດ້ ແຕ່ວ່າໃຊ້ສະໝອງບໍ່ໄດ້. ເອົາເນາະ 80 90 ບວກ 6 ຄ່ອຍໆໄລ່ ຄ່ອຍໆນັບ. 240,000 240,000. ເປັນເງິນກີບເຮົາ. ໂດຍ. ປະມານນັ້ນ. ຖ້າວ່າໄລ່ສະໝອງບໍ່ໄດ້ ຄັນວ່າໄລ່ໂທລະສັບໄດ້ຢູ່. ແບບວ່າພໍເຮົາໄດ້ບວກຕາມເລກມັນນີ້ເນາະ. ໂດຍ. ຫຼັງຈາກທີ່ເຈົ້າໄປກວດພົບແລ້ວ ເພິ່ນວາງຢາມາໃຫ້ກິນບໍ? ໂດຍ ແລ້ວດຽວນີ້ນັ້ນແບບວ່າບໍ່ໄດ້ເຈັບແບບວ່າຄືເກົ່າຕອນທີ່ນ້ອງໄປກວດຫັ້ນ ແບບວ່າຕອນນັ້ນເຈັບແຮງ. ເວລາມັນເປັນນະ ເຈັບຈົນເຮັດວຽກບໍ່ໄດ້ເລີຍ ແຕ່ດຽວນີ້ກໍຍັງຮູ້ສຶກເຈັບຢູ່ ແຕ່ວ່າບໍ່ໄດ້ເຈັບໜັກຄືຕອນນັ້ນ. ໂດຍ. ຫາກແຕ່ເຮັດວຽກເຮັດງານນີ້ກໍເຮັດໜັກນີ້ມັນຢາກເຈັບແມ່ນບໍ່? ເຈັບຢູ່ບໍ່? ບໍ່ ບໍ່ໄດ້ເຈັບເດ້ ຄັນເວລາມັນຮອດນັ້ນມັນກໍເຈັບ. ເວົ້າຂໍໂທດນຳເດີ. ໂດຍ. ຖ້າສົມມຸດວ່າເຮົາຊິເປັນຮອບເດືອນ ຫຼືວ່າເປັນປະຈຳເດືອນ ມັນເຈັບກ່ອນບໍ່ ຫຼືວ່າແນວໃດ? ບໍ່ ມັນຮອດແລ້ວມັນເຈັບເລີຍ. ອໍ ເປັນອັນນີ້ພີ່ນ້ອງເອີຍ ໃນຮອບເດືອນຂອງຜູ້ຍິງ. ໂດຍ. ໂອ້ຍເນາະ ເຈົ້າກໍໄດ້ ມາຫຍັງເດອັນນີ້ ມາ ນ້ອງຢ້ານແລ້ວນີ້ ຄັນນ້ອງຈັບນີ້ເຊັດໂລດນີ້ ມັນດົມກໍດົມນີ້ ເຮົາຢອກກັບນີ້ແລ້ວໂລດ. ຢ້ານມັນບໍ່ຈື່ ມັນຄິດວ່ານ້ອງເປັນກົງໝີ່ບໍ່ຈັກ. ອັນນີ້ ຈຳບໍ່ໄດ້ເລີຍເນາະ. ອັນນີ້ມັນ ໂອ້ໂຫ ແຮງໜັກຕົວນີ້. ອັນນີ້ໜັກ ອັນນີ້ຫຼິ້ນນຳເລີຍ ອັນນີ້ຕົວນີ້. ໂອ້ຍເນາະ. ສະໂກໂທ. ຈັ່ງແມ່ນເພິ່ນດຶງເນາະ. ໄລ່ເພິ່ນໄປກ່ອນ. ໂຊນີ້ກໍເຕືອນ. ໂອ້ ໂອເຄ ໂອເຄ ໄປ. ແຕ່ວ່າ ຢາກຖາມຄືກັນ ຈັກວ່າອັນທີ່ໂຕເປັນເຈັບອັນນີ້ນີ້ ເຈົ້າວ່າແມ່ນກ່ຽວກັບອັນນີ້ບໍ່ຈັກ ມັນ ຈັກ ນ້ອງກໍບໍ່ຮູ້ຄືກັນ. ເນາະ ເພາະວ່າເຫັນເຈົ້າວ່າເຈັບຫັ້ນນະ ມັນບໍ່ກ່ຽວກັນບໍ່ ຫຼືວ່າຢ້ານມັນກ່ຽວກັນກັບ ເຈັບຕອນນັ້ນ ມື້ວານຊືນນີ້? ບໍ່ ອັນນັ້ນເຈັບທ້ອງມັກໄປຖ່າຍອັນນັ້ນ. ໄຄຢູ່ຊັ້ນ. ໂດຍ ຢ້ານແບບວ່າມັນກ່ຽວກັບພະຍາດໂຕນີ້ຫັ້ນນະ. ໂດຍ. ທີ່ເຈົ້າເຄີຍເປັນມາກ່ອນຫັ້ນນະ ໄປກວດເຫັນມົດລູກອັກເສບເລີຍ ຢ່າເລີຍ. ແລ້ວໝົດຢານັ້ນກໍບໍ່ໄດ້ກິນ ບໍ່ໄດ້ຕໍ່ ບໍ່ໄດ້ຕໍ່ເອົາມາກິນອີກບໍ່? ບໍ່ ບໍ່ໄດ້ຕໍ່ເລີຍ. ແລ້ວກໍບໍ່ໄດ້ໄປກວດອີກ. ໂດຍ. ໂອ້ຍເນາະ ແບບວ່າມັນບໍ່ມີເງິນເຫັນ ນ້ອງກໍເລີຍບໍ່ຢາກໄປ. ຖ້າສົມມຸດມັນເຈັບມາອີກຄັ້ງນີ້ເຮັດຈັ່ງໃດນີ້? ວ່າລະ ຢູ່ປ່າຊ້າ. ວ້າຍ ຢ່າໄປເວົ້າຊັ້ນ ກໍວ່າຢູ່ປ່າຊ້າເນາະ. ກໍມັນບໍ່ມີເງິນເດ້ ແບບວ່າຖ້າເຮົາເຈັບແລ້ວ ເວລາຢ້ານໄປກວດແລ້ວ ເຂົາເວົ້າວ່າ ເວລາເຮົາເຈັບທ້ອງນ້ອຍອີ່ຫຍັງນະ ເຂົາເວົ້າວ່າມັກເປັນມະເຮັງເນາະ ກໍເລີຍຢ້ານ ຢ້ານແບບວ່າໄປກວດແລ້ວ ຢ້ານເປັນມະເຮັງອີ່ຫຍັງ ບໍ່ມີເງິນເດ້ ບໍ່ມີເງິນຮັກສາ ແບບວ່າເຮົາບໍ່ຮູ້ນີ້ ເຮົາຢູ່ສະບາຍ ແບບວ່າເວລາເຮົາຮູ້ນີ້ ເຮົາຊິຢູ່ບໍ່ໄດ້ ແບບນັ້ນ. ເພາະເຫດໃດລະ ຖ້າສົມມຸດວ່າເຮົາຮູ້ແລ້ວຈັ່ງວ່າຢູ່ບໍ່ໄດ້? ຢູ່ບໍ່ໄດ້ ແບບວ່າເຮົາຊິໄປຮັກສາອີ່ຫຍັງກໍບໍ່ມີເງິນເດ້. ເວົ້າງ່າຍໆນີ້ ພໍເຮົາຮູ້ວ່າພະຍາດເຮົາເປັນແລ້ວ ເຮົາຄິດຫຼາຍ. ໂດຍ ຢ້ານ ຄິດຫຼາຍ ຢ້ານເປັນແນວອື່ນ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ຖ້າສົມມຸດວ່າເຈົ້າບໍ່ໄປກວດ ໂດຍ ແຕ່ວ່າບໍ່ນັ້ນອີກນີ້ ວ່າມັນເປັນມາອີກຮອບນັ້ນໜັກເດ້ນ້ອງເອີຍ ບໍ່ພື້ນມັນຫັ້ນນະ ຄືທີ່ຜ່ານມານີ້ນະ ບໍ່ແມ່ນຫຍັງພີ່ນ້ອງເອີຍ ເພາະວ່າຖ້າວ່າມົດລູກສ່ວນຫຼາຍກະ ທາງບໍ່ຕຸນກະເຫັນຫຼາຍ ຜູ້ຍິງນີ້ສ່ວນຫຼາຍຊິມັກເປັນກ່ຽວກັບ ໂດຍ ພາຍໃນມົດລູກເນາະ. ໂດຍ. ແລະບັດນີ້ລະ ຖ້າວ່າເຮົາຮັກສາບໍ່ຫາຍ ແລະຢ້ານມັນກາຍເປັນມະເຮັງນີ້ ຕ້ອງໄດ້ຕັດມົດລູກອອກໄດ໋. ຕັດກະຢູ່ບ້ານສະກີກໍຄືກັນ ແບບວ່າ ແມ່ນບໍ່? ແບບວ່າເຂົາກໍມີເງິນເຫັນ ເຖິງວ່າເຮົາຕັດ ຫຼືວ່າແນວໃດກະມັນຍັງບໍ່ໄດ້. ເປັນແນວໃດລະ? ຍັງຕາຍຢູ່. ຍັງຕາຍຢູ່. ໂດຍ. ຮັກສາທັນນີ້ກະ ມັນກະບໍ່ນັ້ນດອກ ເພາະວ່າທາງອ້າຍສັງເກດເບິ່ງ ຄືຈັ່ງວ່າເຫຼືອງແທ້ຫັ້ນນະ ຄືຄົນບໍ່ມີເລືອດ. ແບບວ່າເອື້ອຍເຫັນບໍ່? ອ້າຍກໍຍັງເຫັນບໍ່ ເອື້ອຍມື້ກີ້ນີ້ຕອນອ້າຍຍ່າງ ລາວຢູ່ໃນປະຕູນະ. ບໍ່? ເອື້ອຍນ້ອງແຫຼະນັ້ນ. ຜູ້ນັ້ນກໍແມ່ນບໍ່? ໂດຍ ຢູ່ບ້ານວັງເບັງນັ້ນ. ຜູ້ທີສອງ. ເພາະວ່າຈາກອັນນີ້ພີ່ນ້ອງເອີຍ ເພາະວ່າເລືອດນີ້ເນາະ. ໂດຍ. ສຳຄັນ ເພາະວ່າມັນ ໂຕນ້ອງເພິ່ນ ແຕ່ວ່າຂາວກະ ຂາວແບບ ບໍ່ແມ່ນຂາວ ເຫຼືອງ ມັນເຫຼືອງເນາະ ແຕ່ວ່າຂາວ ຂາວນີ້ຂາວແບບມີສີສັນຈັ່ງຊີ້ນະ. ໂດຍ. ແຕ່ວ່າອັນນີ້ມັນເພິ່ນອອກເຫຼືອງໆຫັ້ນນະ ກໍບໍ່ໄດ້ເມື່ອຍບໍ່? ບໍ່ເມື່ອຍ ຄັນເວລາເຮັດວຽກອີ່ຫຍັງກໍຮູ້ສຶກເມື່ອຍຄືກັນ. ອໍ ຢ້ານວ່າແບບວ່າເຮົາບໍ່ໄດ້ເຮັດວຽກອີ່ຫຍັງແຫຼະ ມັນຈະ ມັນເມື່ອຍວ່າຫັ້ນນະ ບາງເທື່ອກ່ຽວກັບຕັບກໍມີໄດ໋ ເຫຼືອງ ແບບວ່າເຮົາກິນເຂົ້າບໍ່ແຊບແບບນັ້ນ ນ້ອງກິນເຂົ້າບໍ່ແຊບເດ້. ໂດຍ ແຕ່ກິນເຂົ້າແບບວ່າໜ້ອຍດຽວ ໜ້ອຍດຽວກໍອີ່ມແລ້ວ. ບໍ່? ໂດຍ ມັນເຮັດໃຫ້ບໍ່ຢາກເຂົ້າ. ໂດຍ ແບບເຮົາກິນຫຼາຍກະຢາກຮາກເດ້. ເຮົາກິນຫຼາຍນະ. ບໍ່ແມ່ນຫຼຸດຫຸ່ນບໍ່? ບໍ່ໄດ້ຫຼຸດຫຸ່ນ ບໍ່ຢາກຫຼຸດຫຸ່ນດອກ. ຢ້ານວ່າເນາະ. ບໍ່ ເອົາ ຫຼຸດຫຸ່ນແທ້ ກິນເຂົ້າກະຢາກໃຫ້ອີ່ມເດ້. ເອົາ ດີແລ້ວຊັ້ນເນາະ ເພາະວ່າມັນບໍ່ເຈັບຫຍັງມາ ມັນບໍ່ນັ້ນກະ ໂດຍ ກະສາທຸແຫຼະເນາະ. ໂດຍ ຢ້ານວ່າເປັນ ມັນກາຍເປັນແນວອື່ນນັ້ນແຫຼະ ມັນຊິຍາກພີ່ນ້ອງເອີຍ. ເວົ້າຄຳເປັນມາອີກ ກໍຊິໄດ້ໄປຢູ່ຜີປ່າຊ້າແລ້ວວ່າຊັ້ນເນາະ. ໂອ້ຍ ຢູ່ ບໍ່ມີເງິນຮັກສາຊິບໍ່? ຢ້ານແບບວ່າຢ້ານແມ່ນັ້ນແຫຼະ ຄັນວ່ານ້ອງບໍ່ໄດ້ຢູ່ນຳລາວກະ ລາວກໍຢູ່ບໍ່ໄດ້ຄືກັນແຫຼະເນາະ. ລາວຊິລຳບາກແຫຼະເນາະ. ໂດຍ ເນາະ. ໂອ້ຍ ຢ່າເວົ້າຈັ່ງຊັ້ນ ໄປ ດຽວມັນຊິຄ່ຳຊິມືດ ເມືອດີກວ່າເຮົາ. ດຽວມັນຊິຕາຍແທ້. ຂໍອະນຸຍາດພີ່ນ້ອງເອີຍ ທີ່ທາງບໍ່ຕູນຖາມເນາະ. ໂດຍ ກໍຢາກຮູ້ນະ ເປັນຫຍັງຄືຈັ່ງວ່າເຫຼືອງໆຫັ້ນນະ. ໂອ້ ສຸດນັ້ນ ອັນຄືນ້ອງເພິ່ນນີ້ ອັນນີ້ພີ່ນ້ອງເອີຍ ແຕ່ກ່ອນນະເຄີຍໄປກວດ. ໂດຍ. ຢູ່ຫວຽດເນາະ. ໂດຍ. ກວດພົບວ່າເປັນອັນນັ້ນ ມົດລູກອັກເສບ. ໂດຍ. ແລ້ວກໍເລີຍວາງຢາວາງຫຍັງໃຫ້ກິນ ແລ້ວກໍເບິດຢາ ແລ້ວກໍແມ່ນບໍ່ໄດ້ຕໍ່ເລີຍ. ໂດຍ ບໍ່ໄດ້ຕໍ່ເລີຍ. ດີແລ້ວ ແຕ່ວ່າມັນບໍ່ເຈັບເນາະ. ໂອເຄ ພີ່ນ້ອງເອີຍ ຖືວ່າໄດ້ພາຍ່າງເບິ່ງ ເລາະເບິ່ງເນາະ ໃນການຈະຕໍ່ນ້ຳ ພີ່ນ້ອງ ໃນຄລິບຂອງບໍ່ຕູນເດີ ພີ່ນ້ອງເດີ. ປາດໂທ້ ໂອເຄ ຄວັນຂະມຸງຂຶ້ນລະບາດນີ້ ພໍແຮງເຈົ້າ. ພໍແຮງ ຊິໄໝ້ໃຫ້ເຈົ້າ. ໄມ້ໄຮ່ເຈົ້າແລ້ວບາດນີ້. ໄມ້ຫຍັງເກາະ? ໄມ້ໄຮ່ ໄມ້ສວນ. ຈັກໜູ. ເອົ້າ ພໍດີເລີຍ. ໂອ້ ກຸກກົວມາ. ຢ້ານເຂົາເບິ່ງ. ໄຟຍັງບໍ່ຮຸ່ງເນາະ ເຮືອນເຈົ້າກໍເນາະ. ຍັງ 6 ໂມງ. 6 ໂມງພຸ້ນ. ໂດຍ. ເອົາ ໂອເຄຊັ້ນເນາະ. ໄປ ດຽວມັນຄ່ຳມັນມືດ ບໍ່ໄດ້ມີຫຍັງມາຕ້ອນເດີເຮີ້ຍ ມື້ນີ້. ບໍ່ເປັນຫຍັງ. ມື້ໜ້າເດີ. ໂດຍ. ໂອເຄເດີ. ເຖິງບໍ່ມີຫຍັງກໍນ້ອງກໍດີໃຈແລ້ວ ແບບວ່າເຂົາອ້າຍມາຢ້ຽມຢາມນ້ອງ. ໂດຍ. ບໍ່ມີຫຍັງມາຕ້ອນມາຝາກໄວ້ມື້ໜ້າຊັ້ນເນາະ. ໂອເຄ ເອົາ ຂອບໃຈເດີ ໂດຍ ພາອ້າຍເລາະເບິ່ງເດີ. ໂດຍ ຂອບໃຈຄືກັນ. ໂດຍ. ສະບາຍດີເດີ. ໂດຍ ສະບາຍດີລະ ສະບາຍດີ. ບອກໄມ້ອ້າຍແດ່. ໂອເຄ ໄປພັກຜ່ອນກິນນ້ຳກັນ ກິນເຂົ້າຊະເດີ. ໂດຍ. ອາບນ້ຳອາບໃນ ພີ່ນ້ອງເອີຍ ຄ່ຳແລ້ວເນາະ. ໄປ ຢູ່ດີມີແຮງ ພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆ ຖ້າຫາກວ່າບໍ່ຕູນໄດ້ໂອ້ລົມ ຫຼືວ່າໄດ້ຖາມໃນສິ່ງທີ່ມັນບໍ່ມ່ວນ ບໍ່ຈົບບໍ່ງາມເນາະ. ຂໍໂທດຂໍອະໄພຫຼາຍໆ. ຢູ່ດີມີແຮງ ພີ່ນ້ອງ. ສຳລັບຄລິບນີ້ລ່ຳລາແລ້ວ ສະບາຍດີເດີ.